ຕອນນີ້ກໍຂຶ້ນຮອດພູເກົ້າຫຼັກແລ້ວ ຂຶ້ນຮອດເຄິ່ງທາງແລ້ວ. ມີແຕ່ລົດບັນທຸກ ລົດ 10 ລໍ້ ລົດ 12 ລໍ້. ທາງມັນໄດ້ກຸຍໝົດ ຝົນກໍຕົກ ພາຍຸກໍມາ ຟ້າກໍຮ້ອງ ກໍເຍອະແຕ່ ໄປເລີຍບັກຄຳແລ້. 14 ແຫ່ງ ໄປຊະ ແລ້ວແຕ່ໄປຊື້ ຕັ້ງແຄມ ໂອ້ ມີແຕ່ລົດໃຫຍ່ໆ ລົດ 12 ລໍ້ທັງນັ້ນ. ໃກ້ລະ ໃກ້ທີ່ສຸດລະ ກໍຈະໄດ້ຂຶ້ນດ່ານສຸດທ້າຍແລ້ວ. ໄອ້ຢາ ໄອ້ຢາ ໄອ້ຢາ. ໂຍກຊ້າຍໂຍກຂວາ ໄປທີ່ ໃຜທີ່ໄປຕອນນີ້ຄິດເບິ່ງດີໆເດີ. ໂອ້ ດິນ ຟ້າ ດິນເຈື່ອນ ເຈື່ອນ ມັນເຈື່ອນຕອນນັ້ນ ເຈື່ອນຕອນນີ້. ໂອ້ ເຂົາປັບທາງເລີຍ. ເປັນໜຶ່ງສຸດຄອຍເລີຍ ມາຄົນດຽວ. ມີນ້ຳມັນສຳຮອງສອງໂຕ ສອງຂວດ. ພູເກົ້າຫຼັກ ພູເກົ້າຫຼັກ ທີ່ພູ ຫຼືວ່າທີ່ກາສີ ເປັນ 12 ລໍ້ທັງນັ້ນ. ເອົາ ຖອຍຫຼັງເສັດໆ ຖອຍຫຼັງເສັດໆ. ມີແຕ່ລົດບັນທຸກສິນຄ້າເວີຍ. ແລ້ວຄ່ອຍໄປດ້ວຍຝັນ. ຂຶ້ນຮອດກາງໆ ຮູ້ສຶກໜາວ ໂຄດໜາວເລີຍເວີຍ ຂາສັ່ນແງກໆ. ມີກໍ່ສ້າງດ້ວຍ. ໄປເດີ ລົດຈີນ. ແຊງ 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 ແຊງ. ໃຜທີ່ຈະຂຶ້ນພູເກົ້າຫຼັກຊ່ວງນີ້ລະມັດລະວັງເດີ ຝົນບໍ່ຕົກດອກ ແຕ່ໝອກພຽບ. ທີ່ຖ່າຍບໍ່ແຈ້ງ ບໍ່ແມ່ນວ່າມັນນັ້ນເດ້ ກໍໝອກຊື່ໆ ຕັ້ງໝອກທັບຄວັນ. ອ້າຍ ນ້ຳຕົກ. ມັນສຳຮອງຕົກ ແຕ່ ຢາກບອກໄປມາຕິດທີ່ພຸ້ນ. ນ້ຳມັນເບຍ ນ້ຳມັນສຳຮອງ. ໄປມາກັບມານຳຄົນຄືເກົ່າ ແຊບຄືເກົ່າແຫຼະ. ໂອ້ ເຢັນຈ້ອຍໆ. ອີກແປັບດຽວ ອີກແປັບດຽວສຸດລະ. ນີ້ໝອກ ເຫັນບໍ່ ໝອກອະ ໝອກມາແລ້ວ ໝອກມາແລ້ວ. ບໍ່ຍິນອັນອື່ນ ຍິນແຕ່ສຽງລົດ. ຕົກແລ້ວ ນ້ຳມັນສຳລອງ. ໂອ້ ໝອກພຽບເລີຍ. ອີກແປັບດຽວກໍສຸດຍອດລະ ອີກແປັບດຽວກໍຮອດຍອດລະ ຮອດຍອດພູລະ. ໄປ ໄປຊິມາ ລະວັງເດີ ທາງກໍງາມນະ ທາງ ຄັນລະດູແລ້ງ ຄັນລະດູຝົນບໍ່ເປັນຕາມາ. ເຮົາຊິມາຕ້ອງໄດ້ເຊັກລົດເບິ່ງ ໄດ້ ນີ້ ໃສ່ເລກ 2 ເກືອບບໍ່ຂຶ້ນ ຜູ້ດຽວເດ້ມາ ປະໂທ້ ໃສ່ເລກ 1 ເອົາບັດນີ້. ມືດຕຶບເລີຍ ຄວັນ ຄວັນຫຼືໝອກ ສຸດລະ ເຢ້ ໃນທີ່ສຸດກໍຂຶ້ນຈົນໄດ້ ຮອດຍອດ ຮອດຍອດເຂົາແລ້ວ. ຢູ່ທີ່ພູເກົ້າຫຼັກ ປະເທດລາວ. ໃຜທີ່ຊິມາຊ່ວງນີ້ກໍລະມັດລະວັງເດີ ເບິ່ງເລື່ອງພາຍຸເລື່ອງຝົນ. ໝອກພຽບເລີຍ ໝອກມາຕະຫຼອດ 24 ຊົ່ວໂມງ. ແດດອອກວັນໃດກໍມາຄືເກົ່າ ມັນບໍ່ຢ້ານ. ນີ້ຈຸດຊົມວິວ ຊົມວິວຢ່າງເທ່ເວີຍ. ໂອ້ ມີລົດລາກ ມີລົດລາກເຮືອເດີ ຂີ່ເຮືອຢູ່ໃສວະ? ຈອດລົດຕົງນີ້ ຍັບ ຂ້ອຍລະເມື່ອຍແລ້ວເດ້. ໂອ້ ຄັນຫົວ. ເອົາ ມາຫາສະຖານທີ່.